ໃນຕອນເຊົ້າວັນທີ 17 ພຶດສະພາ 2025 ຄະນະປະຕິບັດງານລັດຖະບານລາວ ພ້ອມດ້ວຍຄະນະຮັບຜິດຊອບ ໄດ້ເຂົ້າຮ່ວມພິທີໄວ້ອາໄລ ແລະ ຈັດສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ຢູ່ແຂວງຊຽງຂວາງ ຮັບກຽດເປັນເຈົ້າພາບ. ຝ່າຍຫວຽດນາມມີສະຫາຍ ຟຸງ ແທງບິງ ຮອງປະທານຄະນະກຳມະການປະຊາຊົນແຂວງ, ຫົວໜ້າຄະນະປະຕິບັດງານພິເສດແຂວງເຫງະອານ ສາທາລະນະລັດສັງຄົມນິຍົມຫວຽດນາມ. ຝ່າຍລາວມີສະຫາຍ ພົນຈັດຕະວາ ວັນລະວົງ ນັນທະວົງ ຫົວໜ້າກົມນະໂຍບາຍ ກົມໃຫຍ່ການເມືອງກອງທັບ, ຮອງຫົວໜ້າຄະນະປະຕິບັດງານພິເສດລັດຖະບານລາວ. ມີບັນດາສະຫາຍຄະນະປະຕິບັດງານພິເສດແຂວງວຽງຈັນ, ແຂວງຊຽງຂວາງ, ໄຊສົມບູນ, ກຳລັງປ້ອງກັນຊາດປ້ອງກັນຄວາມສະຫງົບແຂວງ, ອົງການ, ພະແນກການ, ອຳນາດການປົກຄອງເມືອງແປກ, ສະມາຄົມຊາວຫວຽດນາມ, ພະນັກງານນັກຮົບ, ກອງຂຸດຄົ້ນອັດຖິ ແລະ ນ້ອງນັກຮຽນເຂົ້າຮ່ວມ. ສະຫາຍ ສີວິໄລ ແສງຈະເລີນ ຮອງເຈົ້າແຂວງ, ຫົວໜ້າຄະນະສະເພາະກິດແຂວງຊຽງຂວາງ, ຕາງໜ້າການນຳສາມແຂວງ ຊຽງຂວາງ, ແຂວງວຽງຈັນ, ໄຊສົມບູນ ມີຄຳເຫັນຕໍ່ພິທີວ່າ ໂດຍຜັນຂະຫຍາຍເນື້ອໃນຈິດໃຈກອງປະຊຸມພົບປະຂອງຄະນະສະເພາະກິດຂອງຝ່າຍລາວ, ຫວຽດນາມ ສີ່ແຂວງ ຊຽງຂວາງ, ວຽງຈັນ, ໄຊສົມບູນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງເຫງະອານ ສາທາລະນະລັດສັງຄົມນິຍົມຫວຽດນາມ ຄັ້ງວັນທີ 23 ພຶດສະພາ 2024 ທີ່ຈັດຂຶ້ນຢູ່ແຂວງເຫງະອານ ສາທາລະນະລັດສັງຄົມນິຍົມຫວຽດນາມ. ຈາກນັ້ນທັງສາມແຂວງກໍໄດ້ສົມທົບກັບກອງຂຸດຄົ້ນອັດຖິແຂວງເຫງະອານ ພ້ອມກັນສືບຕໍ່ເຄື່ອນໄຫວຊອກຄົ້ນ, ຂຸດຄົ້ນຫາອັດຖິຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ຢູ່ພື້ນທີ່ສາມແຂວງ ຊຽງຂວາງ, ວຽງຈັນ ແລະ ໄຊສົມບູນ ໃນສົກປີ 2024 ຫາ 2025 ດ້ວຍນ້ຳໃຈຄວາມຮັບຜິດຊອບສູງ ແລະ ດ້ວຍຄວາມຫ້າວຫັນ, ສູ້ຊົນຈັດຕັ້ງປະຕິບັດຄາດໝາຍແຜນການທີ່ວາງໄວ້, ສາມາດຂຸດຄົ້ນໄດ້ທັງໝົດ 76 ອັດຖິ, ໃນນັ້ນແຂວງຊຽງຂວາງ 66 ອັດຖິ, ແຂວງວຽງຈັນ ສອງອັດຖິ ແລະ ແຂວງໄຊສົມບູນ ແປດອັດຖິ. ຈາກນັ້ນກໍໄດ້ເຂົ້າວາງພວງມາລາ, ຈຸດທູບທຽນ ເພື່ອເປັນການລະນຶກເຖິງຜົນງານຄຸນງາມຄວາມດີຂອງພະນັກງານນັກຮົບ, ທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍຊີວິດໃນປາງສົງຄາມຢູ່ລາວ, ໂດຍສະເພາະຢູ່ແຂວງຊຽງຂວາງ, ໄຊສົມບູນ ແລະ ແຂວງວຽງຈັນ ເພື່ອໄວ້ອາໄລເຖິງດວງວິນຍານຂອງເຫຼົ່າທະຫານດັ່ງກ່າວ. ສຳລັບອັດຖິນີ້, ຫຼັງຈາກສຳເລັດພິທີ ແມ່ນຈະໄດ້ມອບສົ່ງອັດຖິນັກຮົບອາສາສະໝັກ ແລະ ຊ່ຽວຊານຫວຽດນາມ ຈຳນວນ 76 ອັດຖິ ໃຫ້ແກ່ການນຳພັກລັດ, ຄະນະສະເພາະກິດແຂວງເຫງະອານ ເພື່ອເຄື່ອນຍ້າຍອັດຖິຈາກຊຽງຂວາງກັບຄືນສູ່ປະເທດຫວຽດນາມ, ບ້ານເກີດເມືອງນອນທີ່ແສນຮັກ, ກັບຄືນສູ່ອ້ອມອົກອ້ອມແຂນຜູ້ເປັນພໍ່ແມ່, ລູກເມຍ, ລຸງປ້າອາວອາ, ຍາດຕິພີ່ນ້ອງຂອງພວກເພິ່ນຢ່າງສົມກຽດ. ຕອນເຊົ້າວັນດຽວກັນ, ຄະນະຍັງໄດ້ເຂົ້າວາງພວງມາລາຢູ່ອະນຸສາວະລີຮ່ວມສຳພັນສູ້ຮົບນັກຮົບລາວຫວຽດນາມຕື່ມອີກ.